Ov, nyob zoo cov phooj ywg sawv daws, hnub no kuv yuav mus hauj lwm na. Tam sim hnub no yog hnub phi xej, kuv yuav coj kuv cov phooj ywg sawv daws nej tuaj mus saib hnub no peb muaj ງານ presentation nyob rau tom uas kuv li Faculty of Education. Peb muaj sib tham txog ntawm cov research, peb yuav muaj mus ua ib qho hauj lwm yog conference nyob puag nram qab teb puag nram Champasak na. Ces kuv yuav coj kuv cov phooj ywg sawv daws nej tuaj mus saib kuv ua hauj lwm hnub no es txawm li cas los kav liam nej uas caum caum kuv qab mus saib zoo li cas na cov phooj ywg na. Ces ntawd ib pliag nej saib kuv saib cas. ປີທີ່ໃນປີ 2020 ທີ່ເພິ່ນເຄີຍໃຫ້ກັບສີ່ມະຫາວິທະຍາໄລມາສຳຫຼວດໃຫ້ກັບນັກສຶກສາຕົວເອງທີ່ຈົບໄປແລ້ວມີວຽກເຮັດງານທຳແທ້ຫຼືບໍ່ເນາະ. ຈັ່ງຊັ້ນແລ້ວ ອັນຜົນງານວິໄຈທີ່ທາງນ້ອງເອງໄດ້ນຳມາສະເໜີໃນມື້ນີ້ນີ້ ເປັນສ່ວນໜຶ່ງທີ່ເພິ່ນບໍ່ໃຊ້ ແລ້ວໄດ້ໄປປຶກສານຳດອກເຕີ ສົມພອນເນາະ ເພິ່ນວ່າ ຖ້າບໍ່ໃຊ້ແລ້ວ ໃຫ້ບັນດາພີ່ນ້ອງໄປຜັນຂະຫຍາຍໃຫ້ມັນເປັນງານວິໄຈໜຶ່ງ ຫຼືວ່າໃຫ້ມັນເປັນປະໂຫຍດໃຫ້ກັບຄູອາຈານ ແລ້ວກະສຳຄັນກໍຄືໃຫ້ກັບກະຊວງສຶກສາທິການກິລາແມ່ນເນາະ. ຈັ່ງຊັ້ນແລ້ວ ຂ້າພະເຈົ້າກໍເລີຍຕັດສິນໃຈ ແລ້ວກະຮ່ວມມືກັບສາດສະດາຈານ ດອກເຕີ ສົມພອນນີ້ ເພິ່ນກໍເລີຍວ່າໃຫ້ເຮົາລອງໄປຜັນຂະຫຍາຍເບິ່ງ ໃຫ້ມັນເປັນງານວິໄຈໃນໂຄງການໜຶ່ງທີ່ມີຜົນປະໂຫຍດໃຫ້ກັບສັງຄົມເນາະ. ຈັ່ງຊັ້ນແລ້ວ ຂ້າພະເຈົ້າກັບສາດສະດາຈານ ດອກເຕີ ສົມພອນ ພົມມະສອນນີ້ ກໍເລີຍຕັດສິນໃຈວ່າລອງປັບໃຫ້ເປັນຫົວຂໍ້ກໍຄືຜົນການສະທ້ອນໃນການຈ້າງງານໃນ ສປປ ລາວ. ຂ້າພະເຈົ້າກໍຄິດວ່າໃນນາມສ່ວນຕົວ ແລ້ວກະໃນນາມເປັນຄູອາຈານໃນຄະນະສຶກສາ ກໍຫວັງຢ່າງຍິ່ງວ່າງານວິໄຈຊິ້ນນີ້ອາດຈະເປັນງານວິໄຈໜຶ່ງທີ່ຈະເປັນຜົນປະໂຫຍດໃຫ້ກັບຄູອາຈານເຮົາແດ່ ແລ້ວກະເປັນການໄຂຂໍ້ຂ້ອງໃຈໃຫ້ກັບສັງຄົມເນາະ. ດັ່ງທີ່ເຮົາຮູ້ນຳກັນແລ້ວວ່າ ຄຸນນະພາບການສຶກສາປະເມີນດ້ວຍສະພາບແວດລ້ອມເນາະ ສອງຢ່າງ. ຂັ້ນຕອນທີໜຶ່ງກໍຄືເຮົາຕ້ອງປະເມີນປະສົບການການສຶກສາສ່ວນບຸກຄົນຂອງຜູ້ທີ່ສຳເລັດການສຶກສາໃນສະຖາບັນການສຶກສາ. ຂັ້ນຕອນທີສອງກໍຄືເປັນການປະເມີນຄວາມຄິດເຫັນຂອງນາຍຈ້າງຕໍ່ກັບຄວາມຮູ້ຄວາມສາມາດຂອງຜູ້ທີ່ເຂົ້າໄປເຮັດວຽກຕົວຈິງໃຫ້ກັບນາຍຈ້າງເນາະ. ຈາກການສຳຫຼວດຂອງ Macro Trends ໃນປີ 2021 ໄດ້ສະແດງຜົນດັ່ງນີ້ ຄືອັດຕາການວ່າງງານຂອງຄົນໜຸ່ມສາວໃນ ສປປ ລາວ ມີຄ່າສະເລ່ຍ 15 ຫາ 24 ປີ ທີ່ບໍ່ມີວຽກເຮັດງານທຳ ແລະ ຍັງຊອກວຽກເຮັດຢູ່ຫັ້ນ. ໃນປີ 2021 ດັ່ງທີ່ບັນດາທ່ານເຫັນເນາະ ປີ 2021 ນີ້ມີອັດຕາການເພີ່ມຂຶ້ນຈາກການວ່າງງານແມ່ນ 0.69 ເປີເຊັນ. ໃນນັ້ນລວມທັງໝົດໃນປີ 2021 ນີ້ມີອັດຕາການວ່າງງານ 3.32 ເປີເຊັນ. ຕໍ່ມາຈາກການສຳຫຼວດຂອງກະຊວງແຜນການ ແລະ ການລົງທຶນ ສູນສະຖິຕິແຫ່ງຊາດ ປີ 2022 ໄດ້ສະແດງເຫັນວ່າອັດຕາການວ່າງງານຂອງຄົນໜຸ່ມທີ່ມີອາຍຸສະເລ່ຍ 15 ຫາ 24 ປີ ມີອັດຕາການວ່າງງານເປັນ 5.2 ເປີເຊັນ. ຄັນຖ້າແບ່ງຕາມສັດສ່ວນຂອງເພດຍິງ ເພດຊາຍນີ້ ເພດຊາຍຈະມີອັດຕາການວ່າງງານເພີ່ມຂຶ້ນສູງກວ່າເພດຍິງແມ່ນ 0.4 ເປີເຊັນ. ຊັ້ນແລ້ວເພດຊາຍມີອັດຕາການວ່າງງານສູງສຸດແມ່ນ 5.4 ເປີເຊັນ ໃນປີ 2022. ສິ່ງທີ່ໄດ້ກ່າວມາຂ້າງເທິງ ຄະນະຜູ້ວິໄຈໄດ້ສົນໃຈສຶກສາກ່ຽວກັບຜົນສະທ້ອນໃນການຈ້າງງານໃນ ສປປ ລາວ ເພື່ອເປັນຜົນສະທ້ອນໃຫ້ກັບບັນດາມະຫາວິທະຍາໄລ ແລະ ກະຊວງສຶກສາທິການກິລາ ສາມາດນຳໄປປັບປຸງຫຼັກສູດໃຫ້ມີຄຸນນະພາບກົງກັບຄວາມຕ້ອງການຂອງຕະຫຼາດແຮງງານ ໃຫ້ຄວາມເຊື່ອຖື ແລະ ເປັນທີ່ຍອມຮັບໃຫ້ກັບສັງຄົມຫຼາຍທີ່ສຸດ. ຈຸດປະສົງທີ່ຈະນຳມາສຶກສາໃນຄັ້ງນີ້ ກໍຄືເພື່ອສຶກສາສະພາບລວມໃນການເຮັດວຽກຂອງບັນດິດຕໍ່ກັບໜ້າທີ່ຮັບຜິດຊອບໃນປັດຈຸບັນ. ສອງ ກໍຄືເພື່ອສຶກສາສາເຫດທີ່ເຮັດໃຫ້ຜູ້ວ່າງງານເພີ່ມຂຶ້ນໃນທຸກປີ. ສາມ ກໍຄືເພື່ອສຶກສາການສະທ້ອນໃນການຈ້າງງານໃນສີ່ມະຫາວິທະຍາໄລທົ່ວປະເທດ ເພື່ອໃຫ້ສອດຄ່ອງກັບຄວາມຕ້ອງການຂອງຕະຫຼາດແຮງງານປັດຈຸບັນ. ກຸ່ມເປົ້າໝາຍ ຫຼື ກຸ່ມທີ່ຈະໄປສຶກສາໃນຄັ້ງນີ້ແມ່ນເອົານັກສຶກສາທີ່ສຳເລັດການສຶກສາ ຫຼື ອະດີດນັກສຶກສາທີ່ຈົບຈາກສີ່ມະຫາວິທະຍາໄລທີ່ຂຶ້ນກັບກະຊວງສຶກສາທິການ ແລະ ກິລາ ຈຳນວນ 1,306 ຄົນ ຈະສຶກສາເອົາພຽງແຕ່ປີເຂົາຈົບຄື 2015 2020 ເທົ່ານັ້ນເນາະ. ໃນສ່ວນນາຍຈ້າງຈາກອົງກອນ ຫຼື ສະຖາບັນຕ່າງໆ ຈຳນວນ 227 ຄົນ. ແລະ ພາກສ່ວນທີ່ເຮັດວຽກນຳພາກສ່ວນລັດແມ່ນກວມເອົາ 136 ຄົນ ແລະ ກະພາກສ່ວນອື່ນໆແມ່ນກວມເອົາພຽງແຕ່ 96 ຄົນເທົ່ານັ້ນເນາະ. ສ່ວນແບບສອບຖາມນີ້ຈະເປັນຮູບແບບສອບຖາມຈະຢູ່ໃນນັ້ນ ໄດ້ແບ່ງອອກເປັນສອງສ່ວນ ກໍຄືຂອງນາຍຈ້າງກັບຂອງອະດີດນັກສຶກສາທີ່ຈົບ. ສ່ວນຂອງນາຍຈ້າງນີ້ຈະມີປະມານ 24 ຂໍ້ ແລະ ມັນມີຂໍ້ຍ່ອຍປະມານ 50 ປາຍຂໍ້ ແລະ ລະສ່ວນຂອງບັນດິດ ຫຼືວ່າຂອງອະດີດນັກສຶກສາຮຽນຈົບນັ້ນ ມີລວມທັງໝົດແມ່ນ 45 ຂໍ້ ແລະ ມີຂໍ້ຍ່ອຍປະມານ 100 ປາຍຂໍ້ເນາະ. ໃນນັ້ນ ມະຫາວິທະຍາໄລສຸພານວົງຂອງເຮົາຈະສຶກສາພຽງແຕ່ 220 ຄົນ, ມະຫາໄລແຫ່ງຊາດແມ່ນ 558 ຄົນ, ມະຫາໄລຈຳປາສັກແມ່ນ 303 ຄົນ, ມະຫາໄລສະຫວັນນະເຂດແມ່ນ 225 ຄົນ. ໃນນັ້ນ ຈຳນວນທີ່ໄປສຳຫຼວດຕົວຈິງ ຜູ້ທີ່ມີວຽກເຮັດງານທຳແມ່ນມີຈຳນວນ 973 ຄົນ ແລະ ຜູ້ທີ່ຍັງບໍ່ໄດ້ມີວຽກເຮັດ ຫຼື ກຳລັງຊອກວຽກເຮັດແມ່ນຈຳນວນ 333 ຄົນ. ປະເພດວຽກທີ່ບັນດິດເຂົ້າໄປເຮັດວຽກເນາະ ຢູ່ໃນນັ້ນເຮັດວຽກໃຫ້ກັນກັບພາກລັດຖະບານ ແມ່ນກວມເອົາ 56.0 ເປີເຊັນ, ເຮັດວຽກໃຫ້ກັນກັບເອກະຊົນທີ່ຄົນລາວເປັນເຈົ້າຂອງ ກວມເອົາ 11.9 ເປີເຊັນ ແລະ ກະຄົນຕ່າງປະເທດເປັນເຈົ້າຂອງແມ່ນກວມເອົາ 9.4 ເປີເຊັນ ແລະ ກາຍນັ້ນກໍເປັນພາກສ່ວນອື່ນເນາະ. ໃນນີ້ເຮົາມາເບິ່ງພາບລວມໃນການເຮັດວຽກຂອງບັນດິດຕໍ່ໜ້າວຽກທີ່ຮັບຜິດຊອບ, ໃນນັ້ນແມ່ນມຸມມອງຂອງບັນດິດ ຫຼື ມຸມມອງຂອງຜູ້ທີ່ຈົບການສຶກສາ. ຈາກຕາຕະລາງທີ່ບັນດາທ່ານເຫັນເນາະ ສະແດງໃຫ້ເຫັນວ່າ ຄວາມຮູ້ທີ່ໄດ້ຮັບຈາກສະຖາບັນການສຶກສາກັບໜ້າວຽກຮັບຜິດຊອບນັ້ນມີຄວາມສອດຄ່ອງກັນຢູ່ໃນລະດັບຫຼາຍ. ໃນນັ້ນຈະມີຢູ່ສີ່ຂໍ້ຍ່ອຍ ກໍຄືວຽກທີ່ຮັບຜິດຊອບໃນປັດຈຸບັນຂອງບັນດິດ ຫຼື ຂອງອະດີດນັກສຶກສາຮຽນຈົບ ສອດຄ່ອງກັບຂະແໜງການທີ່ຮຽນຈົບ ມີຄວາມສອດຄ່ອງກັນຢູ່ໃນລະດັບຫຼາຍ ແລະ ບັນດິດມີຄວາມເຂົ້າໃຈກັບວຽກທີ່ຕົນເອງເຮັດຢູ່ ແມ່ນມີຄວາມສອດຄ່ອງກັນຢູ່ໃນລະດັບຫຼາຍເຊັ່ນກັນ ແລະ ກະອະດີດນັກສຶກສາຮຽນຈົບ ຄິດວ່າຕົນເອງມີຄວາມສຳນັກງານກັບໜ້າວຽກຂອງຕົນເອງໃນປັດຈຸບັນ ແມ່ນມີຄວາມສອດຄ່ອງກັນຢູ່ໃນລະດັບຫຼາຍ. ແຕ່ຈຸດໜຶ່ງທີ່ຂ້າພະເຈົ້າໄດ້ຍົກຂຶ້ນມານັ້ນ ກໍຄືແມ່ນບັນດາບັນດິດທີ່ໄດ້ນຳໃຊ້ຄວາມຮູ້ ແລະ ທັກສະທີ່ໄດ້ຮັບຈາກສະຖາບັນ ເພື່ອນຳໄປໃຊ້ໃຫ້ກັບການເຮັດວຽກໃນປັດຈຸບັນ ແມ່ນມີຄວາມສອດຄ່ອງກັນຢູ່ໃນລະດັບປານກາງເນາະ. ຕໍ່ມາມາເວົ້າເລື່ອງພາບລວມໃນການເຮັດວຽກຂອງບັນດິດຕໍ່ກັບໜ້າທີ່ຮັບຜິດຊອບໃນປັດຈຸບັນ. ອັນນີ້ແມ່ນມຸມມອງຂອງນາຍຈ້າງ. ມຸມມອງນາຍຈ້າງແມ່ນ ໂດຍລວມແລ້ວພະນັກງານທີ່ເຮັດວຽກໃຫ້ກັນກັບບັນດິດທີ່ຈົບຈາກສີ່ມະຫາວິທະຍາໄລນັ້ນ ມີຄວາມຮູ້ ແລະ ທັກສະສອດຄ່ອງກັບໜ້າວຽກຕົວຈິງຂອງເຂົາເຈົ້າ ແມ່ນກວມເອົາພຽງແຕ່ 70.5 ເປີເຊັນ, ບໍ່ສອດຄ່ອງກວມເອົາ 3.1 ເປີເຊັນ ແລະ ສອດຄ່ອງບາງສ່ວນກວມເອົາພຽງແຕ່ 26.4 ເປີເຊັນເທົ່ານັ້ນ. ສາເຫດທີ່ເຮັດໃຫ້ຜູ້ສຳເລັດການສຶກສາວ່າງງານໃນປັດຈຸບັນ ແມ່ນຍ້ອນອະດີດນັກສຶກສາທີ່ຮຽນຈົບຍັງຂາດ ອັນຫຼັກໆກໍຄື ອະດີດນັກສຶກສາທີ່ຮຽນຈົບແມ່ນຂາດທັກສະທີ່ນາຍຈ້າງຕ້ອງການ ກໍຄື ໜຶ່ງ ດ້ານພາສາຕ່າງປະເທດ, ICT ແລະ ຄອມພິວເຕີ, ອັນສຸດທ້າຍກໍຄືການສື່ສານ ແລະ ສິ່ງໂດດເດັ່ນອັນດັບສອງກໍຄື ແມ່ນຊື່ສຽງຂອງສະຖາບັນທີ່ຮຽນຈົບຍັງບໍ່ທັນເດັ່ນ ແລ້ວກະຕົວໂດດເດັ່ນຕົວທີສາມແມ່ນເວົ້າເລື່ອງກ່ຽວກັບຄວາມຄາດຫວັງຂອງອະດີດນັກສຶກສາທີ່ຮຽນຈົບ ດ້ານຄ່າຈ້າງບໍ່ກົງກັບວຽກທີ່ມີຢູ່ເນາະ ແລ້ວກະດ້ານອື່ນໆອີກ. ແນວໂນ້ມທີ່ເຮັດໃຫ້ຜູ້ທີ່ສຳເລັດການສຶກສາວ່າງງານເພີ່ມຂຶ້ນໃນທຸກໆປີ ແມ່ນຍ້ອນຜູ້ທີ່ສຳເລັດການສຶກສາຢາກເຮັດວຽກຢູ່ເມືອງແຂວງທີ່ເຂົາເຈົ້າອາໄສຢູ່ໃນປັດຈຸບັນ, ເຊິ່ງກວມເອົາ 78.8 ເປີເຊັນ, ຮອງລົງມາແມ່ນຢາກເຮັດວຽກຢູ່ໃນແຂວງອື່ນ ກວມເອົາພຽງແຕ່ 15.5 ເປີເຊັນ ແລະ ຢາກເຮັດວຽກຢູ່ຕ່າງປະເທດ ກວມເອົາ 4.1 ແລະ 4.4 ເປີເຊັນ. ການສະທ້ອນຂອງນາຍຈ້າງເນາະ, ນາຍຈ້າງຕ້ອງການໃຫ້ທາງມະຫາວິທະຍາໄລລົງເລິກໃນດ້ານ ຫຼັກໆຄືໃຫ້ລົງເລິກໃນດ້ານພາສາຕ່າງປະເທດ, ລົງເລິກດ້ານການເຮັດວຽກເປັນທີມງານ, ການເຮັດວຽກໂດຍມີທັກສະໃນການແກ້ໄຂບັນຫາ. ອັນນີ້ແມ່ນອັນນາຍຈ້າງຕ້ອງການໃຫ້ບັນດິດ ແລ້ວກໍຕ້ອງການໃຫ້ມະຫາວິທະຍາໄລລົງເລິກທາງດ້ານນັ້ນເນາະ. ເອົາ ຕໍ່ມາມາເບິ່ງການສະທ້ອນຈາກບັນດິດ ຄືບັນດິດເອງສະທ້ອນໃຫ້ກັນກັບມະຫາວິທະຍາໄລ ເພື່ອປັບປຸງໃຫ້ກັບມະຫາວິທະຍາໄລໃຫ້ສອດຄ່ອງກັບຄວາມຕ້ອງການຂອງຕະຫຼາດແຮງງານໃນປັດຈຸບັນ. ອັນດັບທີໜຶ່ງທີ່ໂດດເດັ່ນທີ່ສຸດ ຄືເວົ້າເລື່ອງເນັ້ນໜັກທັກສະໃນການປະຕິບັດຕົວຈິງ ແລະ ປັບປຸງກິດຈະກຳໃນພາກປະຕິບັດ. ອັນທີສອງແມ່ນເວົ້າເລື່ອງປັບປຸງຄຸນນະພາບການສອນຂອງຄູອາຈານ. ໂຕໂດດເດັ່ນຕົວທີສາມແມ່ນຕ້ອງຈັດຕັ້ງຫ້ອງການຊອກຫາງານ, ອັນເປັນໂຕຫຼັກຂອງທີ່ບັນດິດໄດ້ມີໂຕສະທ້ອນ ທີ່ເພິ່ນສະທ້ອນຂຶ້ນກັບມະຫາວິທະຍາໄລເນາະ. ແລະ ສຳລັບງານວິໄຈ ຖືວ່າເປັນຜົນການສຳຫຼວດຂອງພວກຂ້າພະເຈົ້າກໍສຳເລັດລົງເປັນທີ່ຮຽບຮ້ອຍເນາະ. ຕໍ່ໄປກໍຂໍຮຽນເຊີນຄະນະກຳມະການຊ່ອຍປະກອບຄວາມຄິດເຫັນ. ການລາຍງານງານວິໄຈ ນ້ອງນອນ ເຈ ຈວຍ ເສົາ ລີ ນອ ລະ ຊື່ ເນີ ຈະ ພົງ ເຢີ ອຸ ຈອນ ເຕົາ ວ່າ ກູ ຈະ ພົງ ເຢີ ຈະ ນິ ຈະ ຊີ ຊະເດີ ເນ ຕິດຕາມ ກູ ຕົວ ໂມ ຊິ ຖາ ຈອນ ເຕີ ວ່າ ງານວິໄຈ ຈອນ ເຕີ ຈອນ ໜຶ່ງ ຈິ ມົວ ເຮົາ ຫຼື ຈົງ ອັວ ຍາດ ເອົາ ຕິ ຄຳ ພລໍ ເຈ ຊິນ ຈີ ລິນ ເຕີ ເຊີ ຫຼື ຄລິບວິດີໂອ ກູ ມາ ລະ ຈອນ ເນ ລະ ໂມ ຖາ ຂຶ້ນ ຂໍ ເຕີ ເຈີ ຍ້ອນ ເຕີ ກູ ລຸ ໜຶ່ງ ຕອນ ເນ ຊະເດີ ໂຕ ໃຊ້ ເນີ.